ກ່ອນທີ່ຈະເຂົ້າມາເບິ່ງຄລິບ 1.5 ຫຼືວ່າ 1.5 ນັ້ນ ກະຢ່າລືມເຂົ້າໄປເບິ່ງຄລິບເກົ່າຂອງພາດ 1 ຈັ່ງຊັ້ນຈະເບິ່ງບໍ່ເຂົ້າໃຈ. ເຊິ່ງພວກເຮົານັ້ນໄດ້ເກີດຂໍ້ຂັດຂ້ອງ ຈຶ່ງຈະເຮັດໃຫ້ກາຍເປັນສີ່ພາດ, ແຕ່ວ່າຕ້ອງໄດ້ເບິ່ງພາດ 1 ແລະ ພາດ 1.5. ຈາກນີ້ຈະໃຫ້ເບລລີເຮັດຕໍ່. ເຮລໂລ ສະບາຍດີທຸກຄົນ, ມື້ນີ້ພົບກັບຊ່ອງເບລລີແຊນແນວ. ເຊິ່ງມື້ນີ້ເບລມາທັດສະນະທີ່ວັງວຽງ, ແຕ່ວ່າຕອນທັດສະນະມາຝົນມັນຕົກ ແລ້ວຕອນນີ້ຮອດໂຮງແຮມ ກຳລັງຈະອອກໄປທ່ຽວຕະຫຼາດກາງຄືນ. ແລ້ວເຮົາໄປເຈີກັນທີ່ຕະຫຼາດກັນເລີຍ. ແລະຕອນນີ້ພວກເຮົາກໍມາເຖິງທີ່ຕະຫຼາດມືດວັງວຽງ. ທຸກຄົນ ຈື່ບໍ່ ຕົວວິດີໂອໄອ້ເຕັກຫັ້ນນະ ຕາກ້ອງ ຕາກ້ອງຢູ່ນີ້ເນາະ ຕາກ້ອງເຮົາ. ຄືຜູ້ໃດຢາກເຫັນອັນໜ້າຕາກ້ອງເຮົາຜູ້ນີ້ເນາະ. ນິດດຽວພໍ ນິດດຽວພໍ ບໍ່ຕ້ອງເບິ່ງຫຼາຍ. ຄືຕາກ້ອງມາ ແຕ່ເບບໍ່ໃຊ້ຕາກ້ອງແລ້ວ ດຽວມັນທວງເງິນເດືອນ. ຄັນໃຜຢາກ ເບຈະເປີດໜ້າຕາກ້ອງເມື່ອຮອດລ້ານ ເມື່ອຮອດ 100 ຊັບ. ຢ້ຳເດີ 100 ຊັບ. ແລ້ວໃຜທີ່ເບິ່ງຄລິບນີ້ຢູ່ ຢ່າລືມກົດໄລ້ໝ່ອງນີ້ ກົດແຊ ແລະກົດກະດິ່ງເພື່ອຕິດຕາມຄລິບເບເດີ. ເຮົາມາທີ່ຕະຫຼາດເພື່ອມາຊອກກິນ ກິນແລະຊື້ປາ. ຕານີ້ ພົບກັບເບລລີແຊນແນວ. ເຮີ້ຍ ບອກດູ ບອກດູ ຢ່າລືມກົດໄລ້ກົດແຊຫຍັງ. ມານີ້ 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 ບໍ່ໃຫ້ເຫັນໜ້າ ເວົ້າມາ ເວົ້າມາ. ຢ່າລືມກົດໄລ້ກົດແຊ ແລະກົດຫຍັງ ແລະກົດ ກົດກະດິ່ງ. ໂອເຄ ຜູ້ຍ່າງໄປທາງນີ້ ມັນກັບ ມັນກໍບໍ່ມີຫຍັງກິນ. ໂລຕີ ໂລຕີ ໂລຕີເດ້ ໂລຕີບໍ? ໂລຕີ ໂລຕີ ໂຮມ ໂຮມ ເຂົາເຈົ້າວ່າໂລຕີວັງວຽງ ໂລຕີເປັນຂອງເພິ່ນຊື້ຂອງວັງວຽງ ເຮົາຈະໄປລອງກິນກັນ. ແບບມັນບໍ່ຄືກ້ອງ ທຸກຄົນ ຄືໂລຕີ ບໍ່ມີໃຜຊື້ ຊື້ຕອນກັບຊື້ ຜ່ານມາສອງຮ້ານຍັງບໍ່ຊື້ ກໍເລີຍຕົກລົງວ່າຊິກິນໝີ່. ຊື້ຫຍັງກະຊື້ ກູບອກຢູ່ແລ້ວ ບໍ່ມາແລ້ວກະແລ້ວ ບໍ່ມາແລ້ວກະແລ້ວ. ນີ້ເຫັນມາໃສ່ ເອົາບໍ່ແມ່ນນ້ອງເດ້ ເອົານ້ອງ ແລ້ວເປັນຈັ່ງຊີ້ເນາະ ສວດມົນກ່ອນນອນ ເບິ່ງໜ້າເຮົາຄິດວ່າມັນ ສວດມົນກ່ອນນອນ ຄາຍກູພີກູພີ ເອົາ ຈັດໃຫ້ ອ້າຍ ຈື່ເອົາໄວ້ ທີ່ຄຸມ ຜູ້ຄຸມ ເອົາໃຫ້ຫົວໜ້າຢືນຢູ່ກາງຄືແລ້ວ. ເນາະ ຕອນນີ້ກະຢູ່ຫ້ອງໂຮງແຮມເນາະ ຂອງວັງວຽງ ຊື່ໂຮງແຮມ ລຸງນະຄອນ ລຸງນະຄອນນະ. ຕອນນີ້ກະໄດ້ຢູ່ຕຽງລະ ໄວ້ເຈີກັນມື້ອື່ນເດີ. ພາດແລກກໍໄດ້ເບິດໄປແລ້ວ ແຕ່ວ່າພາດສອງກຳລັງຈະມາ ຖ້າຕິດຕາມເບິ່ງ ເພາະວ່າພາດສອງແຮ່ງຈະມ່ວນກວ່າເກົ່າ ແລະ ສິ່ງໃດສິ່ງໜຶ່ງກໍຄືຢ່າລືມກົດໄລ້ກົດແຊໃຫ້ກັບສອງຊ່ອງຄື ຊຳແບັກ ແລະ ເບລລີແຊນແນວ.